ຕົວນີ້ລະແມ່ນຕົກເປັນເງິນຢູ່ 295,000 ກີບ ລວມທັງໝົດເຄື່ອງຂອງທີ່ມາຊື້ຢູ່ຮ້ານແມ່ປ້ານີ້. ແຕ່ວ່າເປັນພວກຂອງຢູ່ຂອງກິນ ແລ້ວຮອດມື້ຈັ່ງວ່າໄປຊື້ອີກຕົວນັ້ນເນາະ. ຕົວນີ້ກໍຈະເປັນປະມານນີ້ກ່ອນທຸກຄົນ. ນີ້ລາຍການທີ່ເຮົາຊື້ຈະປະມານນີ້ເດີ. ສະຫວັດດີ ສະບາຍດີພີ່ໆທຸກຄົນ. ມື້ນີ້ມາຊື້ລາຍການທີ່ຈະໄປເຮັດອັນສັງຄະທານ ເຮັດພາເຂົ້າທິບເນາະ, ກໍເລີຍມາຊື້ກະໂຕກມາອຸດໜູນ. ນີ້ແມ່ເອື້ອຍທິບ. ສະບາຍດີ. ອຸດໜູນຊ່ວຍແມ່ເອື້ອຍທິບເດີມື້ນີ້ເດີ. ແລ້ວກໍມີ ຕິບເຂົ້າ ຕິບເຂົ້າ ແລ້ວກໍຖ້ວຍເກົ້າໃບ ບ່ວງສອງ ຈອກນ້ຳດື່ມ ຈອກຢາງ ເອົາ ຈອກຢາງເອົາສາມເດີ. ຖ້ວຍ ແມ່ນໆ ໃສ່ແບບ ເອົາຈັກໃບກໍ ເກົ້າໃບ. ເກົ້າໃບກໍຄືວ່າເຫຼືອໃບໜຶ່ງກໍເອົາເລີຍ. ແລ້ວກະຫຍັງກໍ ບ່ວງ ບ່ວງນີ້ຂາຍແບບໃດ ແບບສອງອັນກໍໄດ້ ສາມອັນກໍໄດ້ ຫຼືວ່າແນວໃດ? ບໍ່ເອົາໃບແໜບບໍ່? ເປັນແໜບ. ເປັນແໜບນີ້ 20,000. ເອີ 20,000 ເບິ່ງ ແກະໃຫ້ເຮົາເບິ່ງແດ່ ໃຫ້ເພິ່ນແກະໃຫ້ເບິ່ງໄດ້ນີ້. ນີ້ ແໜບໜຶ່ງ 20,000 ເນາະ. ມີ 12 ນະ. ບ່ວງໃຫຍ່ເຕີບຢູ່ເດ້ນີ້. ມີ 12 ອະ. ໂອເຄ ເອົານັ້ນໜຶ່ງເລີຍ. ກໍມີອີ່ຫຍັງອີກ ຈອກສາມອັນ. ຈອກແກ້ວຫຼືຈອກຢາງ? ຈອກຢາງ ຈອກຢາງເພິ່ນຂາຍເປັນແພັກສີ່ ເຮົາຈະໄດ້ສາມເນາະ. ເນາະ ເອົາເປັນແພັກເລີຍ. ແພັກເທົ່າໃດກ່ອນນີ້? 25,000. ບັດນັ້ນຈັ່ງໃຫ້ເຈົ້າ ອັນນັ້ນຂຽນໃຫ້ກໍໄດ້ ດຽວເຮົາເລືອກເອົາກ່ອນເນາະ. ແລ້ວກໍມີອີ່ຫຍັງອີກແດ່? ກະໂຕກກໍເອົາແລ້ວ ຕິບເຂົ້າ ຕິບເຂົ້າເດ້ ບ່ວງກໍເອົາແລ້ວ ຈອກກໍເອົາແລ້ວ. ດຽວໃຫ້ແມ່ເອື້ອຍທິບເພິ່ນຈັດການໃຫ້ທຸກຄົນ. ມື້ນີ້ກໍມາ ກະເຮົາມາເລາະຕະຫຼາດເລີຍ ບໍ່ເຖິງກັບວ່າເລາະຕະຫຼາດດອກ ມາຊື້ເຄື່ອງ ຊື້ເຄື່ອງກໍເລີຍວ່າ ອັນນີ້ສ່ຳກັນບໍ່ ອັນນີ້ ລື່ນໆກັນໜ້ອຍໜຶ່ງເນາະ. 70 ບໍ່ ຕົວນີ້? ຕົວນີ້ມັນ 25,000. 25,000 ເນາະ. ເອົາແບບນີ້ກໍໄດ້ຕົວະ. ເບິ່ງນີ້ ຫຼືເອົາຕົວນັ້ນ ຕົວນີ້ 25 ເນາະ ຕົວນີ້ເດ້ ຕົວນ້ອຍນີ້ເດ້ 70 ເອົາຕົວ 70 ເລີຍ. 70 ບໍ່? ອັນນີ້ຕິບເຂົ້າ ອັນນີ້ ມາທຳບຸນເຮົາກໍຢາກໄດ້ຂອງດີເນາະ. ແມ່ນ ເຮົາກໍ ໄດ້ຂອງທີ່ງາມ ຂອງ ໂຕງາມ ໂຕດີ. ນີ້ເພິ່ນຂາຍອັນ ຂອງອັນ ຂອງໃຊ້ຫັ້ນແຫຼະ ຂອງໃຊ້ໃນຄົວເຮືອນເນາະ. ໃຜທີ່ວ່າຢາກເອົາໄປເຮັດບຸນເຮັດສິນນະ ມີໝົດນີ້ແຖວນີ້. ເປັນເຄື່ອງໃຊ້ຄົວເຮືອນ ໝາກເຜັດ ແປ້ງນົວ ກະທຸງກະທິງ ອີ່ຫຍັງມີໝົດ ແຕ່ຫວດແຕ່ໂມຍພີ້ແຫຼະ. ອັນນີ້ກໍ ອັນນີ້ເປັນເຄື່ອງໃຊ້ອີ່ຫຍັງກໍຂອງເຈົ້າໝົດເລີຍບໍ່ນີ້? ເປັນເກີບ. ເບິ່ງ ກະໂຕກກໍມີແລ້ວ ຕິບເຂົ້າກໍມີແລ້ວ ຈອກກໍມີແລ້ວ ບ່ວງກໍມີແລ້ວ ມີຫຍັງອີກບາດນີ້? ສີ່ອັນ ກະໂຕກໜຶ່ງອັນ. ໝົດແລ້ວບໍ່? ເຈົ້າເບິ່ງນຳເຮົາດູ. ບໍ່ ເຈົ້າຜູ້ຊິເຮັດແຕ່ແລກ ມັນມີຫຍັງແດ່? ມີຕິບເຂົ້າ ມີບ່ວງເນາະ. ມີຕິບເຂົ້າ ມີບ່ວງ ມີຖ້ວຍ ມີຈອກ. ມີຈອກ. ແລ້ວກໍຍັງ ເບິ່ງກ່ອນ ເບິ່ງຕາມໃບຕົວນີ້ກ່ອນ. ບ່ວງສອງອັນ ຈອກ ຕິບເຂົ້າ ໂຕກນ້ຳດື່ມ ບາງ ໂອເຄ ໝົດແລ້ວ. ຂຽນເປັນລາຍການໃຫ້ເຮົາແດ່ເດີ. ມີອັນນີ້ລາຄາເທົ່ານີ້ ຢ້ານຫຼົງ ພໍ່ແມ່ພີ່ນ້ອງ. ບັດແລ້ວລະຫຼົງ ຊິໄລ່ເງິນໃຫ້ເພິ່ນຍາກຫັ້ນນະ. ບັດໄປໄລ່ເງິນ ອ້າວ ຫຼົງໜ້າຫຼົງຫຼັງ ລະບໍ່ໄດ້ເດ້ໂຕນີ້ເນາະ. ຫຼຸບແລ້ວມາຊື້ ເປັນການຕົວະ. ຊິເປັນການຕົວະອີກບໍ່ໄດ້ເດ້. ເປັນການຕົວະ. ນີ້ຊື້ຮຽບຮ້ອຍ ເປັນການຕົວະ. ເຄື່ອງໃຊ້ຂອງສອຍເພິ່ນ ໂອ້ ຫຼາຍຢ່າງ. ເບິ່ງນີ້ ຜ້ານີ້ ຜ້າໂຄ້ງກໍມີເດ້ທຸກຄົນ ຜ້າຖາງຫຍ້ານີ້. ຄົນແລະຖາງຫຍ້າ ແມ່ນຜ້າຖາງຫຍ້າດອກ. ຕິບເຂົ້າຕິບນ້ຳອີ່ຫຍັງມີໝົດນີ້. ອັນນີ້ໂຊນຕະຫຼາດຢູ່ທາງຂ້າງນອກພີ້ໂຕນີ້. ດຽວໃຫ້ແມ່ປ້າເພິ່ນໄລ່ເງິນໃຫ້ກ່ອນ. ເຫັນແຕ່ເອື້ອຍທິບໄປຫາເກັບເຫັດປວກ. ເຫັດປວກກໍຈະວ່າເອາະດີເນາະ. ໄດ້ຈ້າ 100,000. ຖ້ວຍເກົ້າອັນ ອັນຖ້ວຍເກົ້າອັນບໍ່ເຕັມດອກເນາະ ເກົ້າອັນ. 10 ມັນເປັນໂລເລີຍເດ້. ບໍ່ ແບບເຮົາໃສ່ຂອງກິນເກົ້າອັນນະນະ. ເພາະວ່າກະໂຕກກໍໃຫຍ່ເຕີບຢູ່ເນາະ. ແມ່ນ ໃຫຍ່ເດ້ທຸກຄົນເອີຍ. ແບບເຮົາໃສ່ນ້ຳດື່ມໃສ່ຫຍັງກໍຍັງໄດ້ຢູ່ທາງກາງ. ໃສ່ເປັນ 10 ຫຼືໃສ່ເປັນເກົ້າເອົາ? 10 ເລີຍ ເປັນແພັກເລີຍ. ເຈົ້າໄລ່ ເຈົ້າໄລ່ແພັກເລີຍ. 10 ໃບ. ສາມ 80. ຕອນນີ້ລະແມ່ນຕົກເປັນເງິນຢູ່ 295,000 ກີບ ລວມທັງໝົດເຄື່ອງຂອງທີ່ມາຊື້ຢູ່ຮ້ານແມ່ປ້ານີ້. ແຕ່ວ່າເປັນພວກຫ້ອງຢູ່ຫ້ອງກິນ ແລ້ວຮອດມື້ຈັ່ງວ່າໄປຊື້ອີກຕົວໜຶ່ງເນາະ. ຕົວນີ້ກໍຈະເປັນປະມານນີ້ກ່ອນທຸກຄົນ. ນີ້ລາຍການທີ່ເຮົາຊື້ຈະປະມານນີ້ເດີ. ລວມທັງໝົດ 295,000 ກີບທຸກຄົນ. ໜຶ່ງ ສອງ 295,000. 295,000 ເດ້ເນາະ. ດຽວໃຫ້ແມ່ປ້າເພິ່ນໃສ່ຖົງຢາງໃຫ້ກ່ອນ. ໂຕແມ່ເຮືອກໍໄດ້ເອົາເຊືອກມັດນະເນາະ. ເຊືອກມັດເອົາ. ອັນນີ້ຄັນວ່າ ຈະເມືອທາງໃດທາງພີ້? ເມືອທຳຜ້າພີ້ເດ້. ເອົ້າ ຈະຢູ່ກັບທຳຜ້າບໍ່? ມາຢູ່ພີ້ແຕ່ດົນແລ້ວໄດ໋. ອາລີບໍ່? ມາຢູ່ນຳອີ່ແມ່ຕັ້ງແຕ່ ຕັ້ງແຕ່ ໂອ້ ແມ່ນຊິເຮົາ 2 ປີແມ່ນຈ້ະ. ຕັ້ງແຕ່ເລີ່ມຖ່າຍຄລິບມາແຕ່ໄທນຳເອື້ອຍທິບ ກໍຂຶ້ນມາຢູ່ນຳລາວເລີຍ. ຂ້ອຍວ່າເຈົ້າອັນ ຢູ່ບ້ານອັນນັ້ນບໍ່? ບໍ່ ມາແຕ່ຕະແລ້ວແຕ່ດົນແລ້ວ. ເອົາໄປ ເຂົາກໍຖ່າຍຄລິບກໍໄດ້ຄືກັນ. ແຕ່ຫັ້ນແຫຼະ ແຕ່ຈັ່ງຊິມີລາຍໄດ້ຫຼາຍທາງແດ່ກໍຍັງໄຄເດ້. ອັນນີ້ຖ້າແຕ່ຖ່າຍຄລິບນະ ໝົດເດືອນກໍບາງເທື່ອມີຮອດ 100 ສ່ຳນັ້ນນີ້. ອັນນີ້ກໍ 3 ເດືອນນະ ຍັງ 45 ເລນຢູ່ຄືເກົ່າ. ຍັງບໍ່ເຄິ່ງຢູ່. ຍັງມີເຄິ່ງຢູ່. ຄັນໄດ້ຮອດ 50 ຍັງໄຄຢູ່. ຕັ້ງແຕ່ດຳນາໄມ່ໄດ້ໄປເສີຍເດ້. ເວລາໄປເຮັດຫຍັງ. ແລ້ວກໍໄມ່ມີຄົນແດ່ ຄັນໄປພັດໄມ່ມີຜູ້ໃດຢູ່ເຮືອນອີກ. ຄັນແມ່ອອກນາພັດໄມ່ມີຜູ້ໃດຢູ່ເຮືອນອີກເດ້. ມີແຕ່ໃຫ້ລາວຢູ່ເຮືອນບາດນີ້ເນາະ. ຂອບໃຈຫຼາຍແມ່ປ້າ. ຂອບໃຈ ຂອບໃຈ. ອັນນີ້ຄືຊື້ແລ້ວທຸກຄົນເນາະ. ໄປ ກັບຕາມນີ້. ນີ້ຄືວັດເນາະ. ໜ້າຈະຢູ່ຕາແຫຼວ. ເມືອເຮັດຢູ່ພຸ້ນ. ຄົງໄປພຸ້ນ. ໄປ ບາດນີ້ກໍຊື້ຮຽບຮ້ອຍແລ້ວເນາະ ກໍມີແຕ່ຊິພາຍ່າງເລາະໆໄປເບິ່ງຈັກເລັກຈັກນ້ອຍ. ອັນນີ້ຄືຕະຫຼາດເດີ ຕະຫຼາດເມືອງຊົນ. ມື້ກ່ອນນະ ໄປຕະຫຼາດແກ້ງກອກເນາະ ກໍຄືເຄື່ອງຂອງອີ່ຫຍັງກໍຫຼາຍຢູ່. ຕະຫຼາດເມືອງຊົນນີ້ກໍເຄື່ອງຂອງກໍຫຼາຍ ເປັນເສື້ອຜ້າເປັນອີ່ຫຍັງກໍຫຼາຍທຸກຄົນ ປະມານນີ້.